ໃນໂອກາດທີ່ທ່ານ ປອ ດາວົງ ພອນແກ້ວ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການເລືອກຕັ້ງຂັ້ນແຂວງ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ໄດ້ເຄື່ອນໄຫວໂຄສະນາຫາສຽງທີ່ຈຸດບ້ານລະຮາງ ເມືອງສະໝ້ວຍ, ຈຸດສຸມອາຕຸກ. ທ່ານກໍໄດ້ສະແດງຄວາມຮູ້ສຶກຂອງຕົນຕໍ່ການເຄື່ອນໄຫວໃນຄັ້ງນີ້ວ່າ ຮູ້ສຶກດີໃຈ ແລະ ພາກພູມໃຈທີ່ໄດ້ເປັນຜູ້ໜຶ່ງໃນການສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ, ເພາະສະມາຊິກສະພາແຫ່ງຊາດບໍ່ພຽງແຕ່ເປັນຕຳແໜ່ງທາງການເມືອງ, ແຕ່ເປັນໜ້າທີ່ສຳຄັນໃນການຮັບຟັງຄວາມຄິດເຫັນຂອງປະຊາຊົນ ແລະ ນຳສະເໜີເຂົ້າສູ່ການພິຈາລະນາອອກນະໂຍບາຍ ແລະ ກົດໝາຍ ເພື່ອໃຫ້ເກີດຜົນປະໂຫຍດສູງສຸດແກ່ປະເທດຊາດ. ແລະ ມື້ນີ້ນີ້ ຂ້າພະເຈົ້າກໍແມ່ນຮູ້ສຶກດີອົກດີໃຈທີ່ໄດ້ລົງມາແນະນຳຕົວເອງເນາະ ເພື່ອຈະໄດ້ສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ເຊິ່ງເຫັນໄດ້ວ່າການເປັນສະມາຊິກສະພາແຫ່ງຊາດນີ້ ກໍເປັນກຽດອັນໜຶ່ງເນາະ ທີ່ສູງສົ່ງ ຍ້ອນວ່າເປັນການຕາງໜ້າໃຫ້ປະຊາຊົນບັນດາເຜົ່າ ເປັນກະບອກສຽງໃຫ້ປະຊາຊົນນີ້ສາມາດນຳສະເໜີແນວຄິດຈິດໃຈຕໍ່ກັບພາກສ່ວນລັດຖະບານ ຫຼື ອຳນາດລັດອື່ນໆ ເພື່ອເຮັດໃຫ້ປັບປຸງການຄຸ້ມຄອງແບບລັດ ການຄຸ້ມຄອງດ້ວຍກົດໝາຍເນາະ ໃຫ້ມັນມີຄວາມປະສິດທິພາບ ປະສິດທິຜົນໃຫ້ເປັນຢ່າງດີ. ອັນນີ້ກໍແມ່ນໜ້າທີ່ອັນຕົ້ນຕໍຂອງສະມາຊິກສະພາແຫ່ງຊາດ ເຊິ່ງຈະເປັນໄດ້ຕົວແທນຂອງປະຊາຊົນ. ນອກຈາກນັ້ນ, ທ່ານຍັງຮຽກຮ້ອງເຖິງປະຊາຊົນທຸກພາກສ່ວນທີ່ມີອາຍຸແຕ່ 18 ປີຂຶ້ນໄປ ຈົ່ງຮ່ວມແຮງຮ່ວມໃຈກັນ ມີສ່ວນຮ່ວມໃນການປ່ອນບັດເລືອກຕັ້ງໃນຄັ້ງນີ້ ເພື່ອເລືອກເອົາຜູ້ທີ່ມີຄວາມຮູ້ຄວາມສາມາດມາພັດທະນາບ້ານເມືອງ ແລະ ປະເທດຊາດ. ການໂຄສະນາຫາສຽງຂອງບັນດາຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ແຂວງສາລະວັນ ຈຳນວນ 14 ທ່ານ, ຍິງສາມທ່ານ ໄດ້ເລີ່ມລົງເຄື່ອນໄຫວໂຄສະນາຫາສຽງເປັນຈຸດທຳອິດຂອງແຂວງໃນວັນທີ 10 ກຸມພາ 2026 ຈຸດບ້ານນາລະຈ້າງ ເມືອງຕຸ້ມລານ, ນຳພາໂດຍທ່ານ ສີເຮັງ ຫອມສົມບັດ ປະທານສະພາປະຊາຊົນແຂວງສາລະວັນ, ຮອງປະທານຄະນະກຳມະການເລືອກຕັ້ງຂັ້ນແຂວງ ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນ 14 ທ່ານ ແລະ ຄະນະກຳມະການເລືອກຕັ້ງຂັ້ນແຂວງ, ຂັ້ນເມືອງ, ບັນດາອະນຸກຳມະການຕ່າງໆ ແລະ ຄະນະຮັບຜິດຊອບ, ຕະຫຼອດຮອດອຳນາດການປົກຄອງບ້ານ, ປະຊາຊົນສອງບ້ານຄື ນາກະຕ່າວ ແລະ ບ້ານນາລະຈ້າງເຂົ້າຮ່ວມ. ການລົງຫາສຽງຄັ້ງນີ້, ບັນດາທ່ານຜູ້ສະໝັກຈຳນວນ 14 ທ່ານ ກໍໄດ້ສະແດງຄວາມຢ້ຽມຢາມຖາມຂ່າວ ແລະ ສະແດງຄວາມດີອົກດີໃຈທີ່ໄດ້ພົບປະຜູ້ມີສິດເລືອກຕັ້ງ, ທັງໄດ້ສະເໜີໂຕ, ແນະນຳຕົນເອງ, ຊື່, ປະຫວັດການເຄື່ອນໄຫວໃນແຕ່ລະໄລຍະ, ໜ້າທີ່ຄວາມຮັບຜິດຊອບ, ຄວາມໝາຍຄວາມສຳຄັນໃນບັດເລືອກຕັ້ງ, ສະເໜີຈຸດປະສົງ, ເຈດຈຳນົງ ແລະ ແນວຄິດໃນວຽກງານທີ່ຕົນຮັບຜິດຊອບ ທີ່ຈະສ້າງເງື່ອນໄຂນຳສະເໜີຕໍ່ສະພາແຫ່ງຊາດ ເພື່ອຂົນຂວາຍດຶງດູດໃນການສ້າງສາພັດທະນາແຂວງສາລະວັນ. ຖ້າໄດ້ຮັບເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ນີ້, ທັງໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍຄວາມສຳຄັນ ການເລືອກຕັ້ງສະມາຊິກສະພາແຫ່ງຊາດ ກໍເພື່ອເປັນການປັບປຸງກົນໄກການບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເພື່ອກ້າວໄປສູ່ການປ່ຽນແປງ ແລະ ການພັດທະນາດີຂຶ້ນ, ສ້າງຕັ້ງລະບົບອຳນາດລັດທີ່ເຂັ້ມແຂງ ແລະ ໂປ່ງໃສ, ທີ່ຮັບໃຊ້ຊາດ, ຮັບໃຊ້ປະຊາຊົນຢ່າງສຸດກົກສຸດປາຍ. ທັງນີ້ກໍເພື່ອໃຫ້ຄະນະພັກ, ອົງການປົກຄອງ ແລະ ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດ ແລະ ພັນທະ ແລະ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໄດ້ຕາມຄາດໝາຍ 400 ສ່ວນຮ້ອຍ. ໃນການເຄື່ອນໄຫວຄັ້ງນີ້, ຕາງໜ້າຜູ້ມີສິດເລືອກຕັ້ງກໍໄດ້ສະແດງຄວາມຮູ້ສຶກຂອງຕົນວ່າ ການເລືອກຕັ້ງຊຸດທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງສຳລັບປະຊາຊົນທຸກຄົນທີ່ມີອາຍຸແຕ່ 18 ປີຂຶ້ນໄປ, ເພາະເປັນການໃຫ້ສິດ ແລະ ໃຫ້ໂອກາດປະຊາຊົນໄດ້ມີສ່ວນຮ່ວມໃນການກຳນົດທິດທາງຂອງປະເທດຊາດ. ຂ້າພະເຈົ້າກໍບໍ່ມີຫຍັງ, ຮູ້ສຶກພາກພູມໃຈ, ດີໃຈຫຼາຍຫັ້ນແຫຼ້ວ ທີ່ໄດ້ເຂົ້າຮ່ວມໃນວັນເລືອກຕັ້ງ ໃນວັນທີ 22 ເດືອນ 2 ເນາະ. ສະນັ້ນ ຂ້າພະເຈົ້າກໍດີໃຈຫຼາຍເນາະ ພວກເຮົາກໍນຳເອົາເນື້ອໃນຈິດໃຈກ່ຽວກັບກອງປະຊຸມ ແລະຄຳຊີ້ນຳຂອງສະມາຊິກສະພາຂັ້ນແຂວງ ແລະ ສະພາ ແລ້ວກໍສະພາແຫ່ງຊາດ ເພິ່ນໄດ້ແນະນຳກ່ຽວກັບຂໍ້ມູນໃຫ້ເຕັມເມັດເຕັມໜ່ວຍແລ້ວ ໃນວັນເລືອກຕັ້ງວັນທີ 22 ເດືອນ 2 ຫັ້ນ ໃຫ້ຄົບຖ້ວນ. ສະນັ້ນເນາະ ຂ້າພະເຈົ້າກໍຮຽກຮ້ອງມາຍັງ ຖືວ່າພໍ່ແມ່ປະຊາຊົນພວກເຮົາ ແລະ ຕ້ອງໄດ້ເຕົ້າໂຮມຄວາມສາມັກຄີໃນວັນເລືອກຕັ້ງຫັ້ນ. ສຳລັບຈຸດບ້ານນາລະຈາງ ແລະ ບ້ານນາກະຕ່າວ ແມ່ນມີຜູ້ມີສິດປ່ອນບັດເລືອກຕັ້ງທັງໝົດ 1,835 ຄົນ, ຍິງ 931 ຄົນ, ນັບແຕ່ອາຍຸ 18 ປີຂຶ້ນໄປ, ແມ່ນຈຸດປ່ອນບັດໜ່ວຍທີ 16 ຂອງເມືອງຕຸ້ມລານ. ຈາກນັ້ນໃນຕອນບ່າຍຂອງວັນທີ 10 ກຸມພາ 2026 ນີ້ ກໍໄດ້ສືບຕໍ່ລົງຫາສຽງຢູ່ຈຸດເທດສະບານເມືອງ ເປັນຈຸດທີສອງຂອງເມືອງ ກໍຄືຂອງແຂວງ ລວມທັງໝົດ 18 ຈຸດໃນທົ່ວແຂວງສາລະວັນ. ທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຜູ້ຊີ້ນຳວຽກງານຮອບດ້ານແຂວງສາລະວັນ ໄດ້ເຄື່ອນໄຫວຢ້ຽມຢາມ ແລະ ຕິດຕາມເບິ່ງຄວາມເປັນໄປໄດ້ໂຄງການກໍ່ສ້າງຊົນລະປະທານເຊລະມັງ ເມືອງຕະໂອ້ຍ ແຂວງສາລະວັນ ເຊິ່ງອົງການປົກຄອງແຂວງ ກໍຄືເມືອງ ໄດ້ສຳຫຼວດຄວາມເປັນໄປໄດ້ເບື້ອງຕົ້ນ ເພື່ອເປັນທ່າແຮງເງື່ອນໄຂໃນການຕອບສະໜອງນ້ຳໃຫ້ແກ່ການປູກພືດ ການລ້ຽງສັດຂອງປະຊາຊົນບັນດາເຜົ່າ ແລະ ສາມາດບຸກເບີກຂະຫຍາຍເນື້ອທີ່ທຳການຜະລິດໄດ້ທັງລະດູແລ້ງ ແລະ ລະດູຝົນ, ທັງເປັນການສະເໜີເຈດຈຳນົງເພື່ອຂໍງົບປະມານດຳເນີນປະຕິບັດໃຫ້ປາກົດຜົນເປັນຈິງ ຕາມການສຶກສາຄວາມເປັນໄປໄດ້ ແລະ ຜົນການສຳຫຼວດອອກແບບໂຄງການກໍ່ສ້າງຊົນລະປະທານ, ການກໍ່ສ້າງຫົວງານ ເປັນເບຕົງເສີມເຫຼັກ, ເປັນອ່າງເກັບນ້ຳໃນເນື້ອທີ່ 50 ກວ່າເຮັກຕາ, ເຂື່ອນສູງ 17 ແມັດ, ຄວາມຍາວປະມານ 379 ແມັດ, ສັນເຂື່ອນກວ້າງ 6 ແມັດ, ມີປະຕູລະບາຍນ້ຳລົ້ນສີ່ປ່ອງ, ກວ້າງ 5 ແມັດ, ມີບໍລິມາດນ້ຳໃຊ້ໄດ້ 20 ລ້ານແມັດກ້ອນຕໍ່ປີ, ສາມາດຫົດເນື້ອທີ່ໄດ້ 2,500 ເຮັກຕາ. ປະຊາຊົນໃນຈຳນວນເກົ້າບ້ານຈະໄດ້ຮັບຜົນກະທົບທາງກົງ, ພົນລະເມືອງປະມານ 6,000 ກວ່າຄົນ, ໃນນັ້ນມີໜຶ່ງບ້ານວີລະຊົນ ຄືບ້ານຕາຮວກ. ໂຄງການດັ່ງກ່າວສາມາດຕອບສະໜອງໃຫ້ແກ່ການຜະລິດກະສິກຳ, ການປູກຝັງ, ລ້ຽງສັດ ແລະ ພັດທະນາຊົນນະບົດ, ແກ້ໄຂຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ, ກ້າວໄປສູ່ການຜະລິດເປັນສິນຄ້າ ແລະ ຫຼຸດຜ່ອນການຖາງປ່າເຮັດໄຮ່, ຈັດສັນອາຊີບຄົງທີ່ໄດ້ຢ່າງໝັ້ນຄົງ. ເມືອງຕະໂອ້ຍແມ່ນໜຶ່ງໃນເມືອງທຸກຍາກຂອງແຂວງ ກໍຄືຂອງປະເທດ, ຫ່າງຈາກເທດສະບານແຂວງປະມານ 75 ກິໂລແມັດ, ມີ 56 ບ້ານ. ປະຊາຊົນສ່ວນໃຫຍ່ຍຶດຖືອາຊີບປູກຝັງລ້ຽງສັດ. ທົ່ວເມືອງມີເນື້ອທີ່ປູກເຂົ້ານາປີທັງໝົດ 1,400 ກວ່າເຮັກຕາ, ເນື້ອທີ່ນາແຊງ 200 ກວ່າເຮັກຕາ, ເນື້ອທີ່ໄຮ່ 300 ກວ່າເຮັກຕາ ແລະ ເນື້ອທີ່ປູກພືດຕ່າງໆ 7,000 ກວ່າເຮັກຕາ. ມີບ້ານພັດທະນາໜຶ່ງບ້ານ, ບ້ານພົ້ນທຸກແລ້ວ 11 ບ້ານ, ບ້ານທຸກຍາກມີຈຳນວນ 45 ບ້ານ. ການລົງເຄື່ອນໄຫວໃນຄັ້ງນີ້ນຳພາໂດຍທ່ານ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງ, ທ່ານ ປະເດີມພອນ ສົນທະນີ ປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ມີທ່ານ ຄຳສະໄຫວ ວິລະກອນ ເລຂາຄະນະບໍລິຫານງານພັກເມືອງຕະໂອ້ຍ ພ້ອມດ້ວຍຄະນະຂະແໜງການທີ່ກ່ຽວຂ້ອງຂັ້ນເມືອງ ແລະ ນາຍບ້ານອ້ອມຂ້າງເຂົ້າຮ່ວມ. ວັນທີ 12 ກຸມພາ 2026 ນີ້ ຢູ່ທີ່ຫ້ອງຮັບຮອງສະໂມສອນແຂວງສາລະວັນ, ທ່ານນາງ ໂອຢາ ຢາຊາ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດຕວກກີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະ ໄດ້ເດີນທາງເຂົ້າຢ້ຽມຄຳນັບຄະນະນຳຂອງແຂວງສາລະວັນ, ໂອກາດທີ່ເດີນທາງມາເຮັດວຽກ ແລະ ຕິດຕາມໂຄງການທີ່ແຂວງສາລະວັນ, ເຊິ່ງໃຫ້ກຽດຕ້ອນຮັບຂອງທ່ານນາງ ບຸນທະວີ ດວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານແນວຄິດວຽກພັກພະນັກງານ, ພ້ອມຄະນະນຳຂອງແຂວງໃຫ້ກຽດຕ້ອນຮັບຢ່າງອົບອຸ່ນ. ໃນໂອກາດເຂົ້າຢ້ຽມຄຳນັບຄັ້ງນີ້, ທ່ານນາງ ໂອຢາ ຢາຊາ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນຈາກຄະນະນຳຂອງແຂວງສາລະວັນ, ພ້ອມທັງໄດ້ແຈ້ງຈຸດປະສົງຂອງການເດີນທາງມາໃນຄັ້ງນີ້ ກໍເພື່ອຕິດຕາມ ແລະ ລາຍງານຜົນການດຳເນີນໂຄງການທີ່ລັດຖະບານຕວກກີມອບໃຫ້ລັດຖະບານລາວ, ໂດຍສະເພາະໂຄງການສະໜອງອຸປະກອນການແພດສຳລັບເດັກເກີດໃໝ່ ໃຫ້ແກ່ໂຮງໝໍແຂວງສາລະວັນ. ພ ພາຍໃຕ້ການດຳເນີນຂອງອົງການຮ່ວມມື ແລະ ປະສານງານຕວກກີ. ທ່ານເອກອັກຄະລັດຖະທູດຍັງກ່າວຕື່ມອີກວ່າ, ນອກຈາກການມອບອຸປະກອນແລ້ວ, ຝ່າຍຕວກກີຍັງໄດ້ຈັດສົ່ງຊ່ຽວຊານດ້ານການແພດ ເຂົ້າມາຝຶກອົບຮົມ, ແນະນຳວິທີການນຳໃຊ້ອຸປະກອນໃຫ້ແກ່ບຸກຄະລາກອນທາງການແພດຂອງລາວ ເພື່ອໃຫ້ສາມາດນຳໃຊ້ໄດ້ຢ່າງຖືກຕ້ອງ ແລະ ເກີດປະໂຫຍດສູງສຸດ. ການສະໜັບສະໜູນໃນຄັ້ງນີ້ເປັນການສະແດງໃຫ້ເຫັນເຖິງຄວາມໃສ່ໃຈຂອງລັດຖະບານຕວກກີ ທີ່ມີຕໍ່ການພັດທະນາວຽກງານສາທາລະນະສຸກຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການຕວກກີ ແມ່ນອົງການພາຍໃຕ້ລັດຖະບານຕວກກີ ທີ່ໄດ້ເຂົ້າມາສະໜັບສະໜູນການພັດທະນາໃນສາທາລະນະລັດປະຊາທິປະໄຕປະຊາຊົນລາວຫຼາຍຂົງເຂດ ເຊັ່ນ ສາທາລະນະສຸກ, ການສຶກສາ, ການສົ່ງເສີມສິດ ແລະ ບົດບາດຂອງແມ່ຍິງ, ການຊ່ວຍເຫຼືອຜູ້ປະສົບໄພຈາກລະເບີດບໍ່ທັນແຕກ, ການສົ່ງເສີມກະສິກຳສະອາດ ແລະ ຂົງເຂດອື່ນໆ ໃຫ້ແກ່ປະຊາຊົນລາວ. ຈາກນັ້ນ, ທ່ານນາງ ບຸນທະວີ ດວງລາສີ ໄດ້ສະແດງຄວາມຍ້ອງຍໍ ແລະ ຂອບໃຈຢ່າງຈິງໃຈຕໍ່ລັດຖະບານຕວກກີ ກໍຄືທ່ານເອກອັກຄະລັດຖະທູດຕວກກີ ພ້ອມດ້ວຍຄະນະອົງການຮ່ວມມື ແລະ ປະສານງານຕວກກີ ທີ່ເລັງເຫັນຄວາມຈຳເປັນຂອງແຂວງສາລະວັນ ແລະ ໄດ້ໃຫ້ການຊ່ວຍເຫຼືອ. ທ່ານໄດ້ເນັ້ນວ່າ ການສະໜອງອຸປະກອນການແພດສຳລັບເດັກເກີດໃໝ່ ມີຄວາມສຳຄັນຢ່າງຍິ່ງຕໍ່ການຍົກລະດັບຂີດຄວາມສາມາດທີມງານແພດໝໍ ໃນການຊ່ວຍຊີວິດ ແລະ ດູແລສຸຂະພາບເດັກເກີດໃໝ່ ເພື່ອຫຼຸດອັດຕາການເສຍຊີວິດ ແລະ ສ້າງຫຼັກປະກັນດ້ານສຸຂະພາບໃຫ້ແກ່ອະນາຄົດຂອງຊາດ. ພ້ອມກັນນີ້, ການເດີນທາງມາປະຕິບັດໜ້າທີ່ຂອງຄະນະຊ່ຽວຊານ ແລະ ທ່ານໝໍຈາກໂຮງໝໍ ແລະ ມະຫາວິທະຍາໄລອັງກາລາ ຖືວ່າເປັນໂອກາດອັນດີໃຫ້ແກ່ບຸກຄະລາກອນແພດຂອງແຂວງໄດ້ຮຽນຮູ້ ແລະ ແລກປ່ຽນປະສົບການຕົວຈິງ ນຳໄປປັບໃຊ້ໃນການບໍລິການປະຊາຊົນໃຫ້ມີປະສິດທິຜົນຍິ່ງຂຶ້ນ. ການເຂົ້າຢ້ຽມຄຳນັບໃນຄັ້ງນີ້ ນອກຈາກຈະເປັນການຊຸກຍູ້ໃຫ້ໂຄງການຊ່ວຍເຫຼືອດ້ານການແພດດຳເນີນໄປຢ່າງມີປະສິດທິຜົນແລ້ວ, ຍັງເປັນການເຊື່ອມໂຍງສາຍພົວພັນມິດຕະພາບ ແລະ ຂະຫຍາຍຄວາມຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດຕວກກີ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ.